ສະບາຍດີ ມື້ນີ້ກະມາຫຼິ້ນສວນຢູ່ແຄມນ້ຳເຊືອງເນາະ. ອັນນີ້ກະແມ່ນໝາກຂີ້ຫູດ. ມື້ນີ້ພາມຸກດາວັນມາທ່ຽວ. ມຸກດາວັນເພິ່ນນັກສະແດງມືອາຊີບເນາະ. ອັນນີ້ໝາກຂີ້ຫູດ ໝາກຂີ້ຫູດທີ່ວ່າທຳມະຊາດສ້າງມາເນາະ. ບໍ່ຈອງ ບໍ່ຈອງ. ສະບາຍດີ ມື້ນີ້ເຮົາມາກິນເຂົ້າຢູ່ສວນ ຢູ່ສວນແບບຢູ່ແຄມນ້ຳເຊືອງ. ເອົາ ເຊີນໄປເບິ່ງນຳ. ວ່າໃຫຍ່ແທ້ວ່າອັນນີ້. ໂອ້ ຄົນມັນໃຫຍ່ເນາະ. ອັນນີ້ມັນກໍເລືອກໂພດຕິບໍ ອັນນີ້ຫ້ວຍ ຄົນມັນໃຫຍ່. ໄດ້ແລ້ວຈັ່ງຊີ້ແຫຼະນີ້ ກະສຽບ.ຕຳໝາກຫຸ່ງເນາະ ໂຕນີ້ຕຳໝາກຫຸ່ງ. ຊີມເບິ່ງ ຊີມເບິ່ງ. ອັນນີ້ ໂຕນີ້ກະຕຳເຄື່ອງ ຕຳນັ້ນໄປຮຽບຮ້ອຍແລ້ວ. ໜ້າຕາມັນຄືເກົ່າເນາະ. ຍັງຊິປີ້ງປາເນາະ. ຂີ່ເຮືອຂຶ້ນເມືອ ຈອດປາກແບງຂ້າມເມືອງພຸ້ນໄປ. ເຈົ້າ ຕອນນີ້ກໍມາຮອດແລ້ວເນາະ ຮອດສວນໝາກນາວທີ່ວ່າຈຸດມຸ່ງໝາຍຂອງພວກເຮົາຈະມາເນາະ. ອັນນີ້ເປັນສວນທີ່ວ່າຈຸດມຸ່ງໝາຍທີ່ເຮົາມາເນາະ ມຸກດາວັນກໍມາເນາະ. ຢູ່ທີ່ບ້ານຖິ່ນເນາະ ບ້ານຖິ່ນຈະເລີນ ຢູ່ເມືອງປາກອູ ແຂວງຫຼວງພະບາງເດີເນາະ. ກຳລັງມາສຳຜັດກັບບັນຍາກາດສົດໆ ແລ້ວກະສວນໝາກນາວທີ່ວ່າແບບທຳມະຊາດເນາະ ບໍ່ມີປຸຍ ບໍ່ມີສານເຄມີຫຍັງຕ່າງໆເນາະ. ຕອນນີ້ເຮົາກຳລັງເລາະເກັບໝາກນາວເນາະ ທີ່ວ່າໜ່ວຍທີ່ວ່າມັນເປັນຫຍັງ ມັນທີ່ວ່າເປັນຕາມ ມັນເປັນນ້ຳຫຼາຍເດ້ເນາະ. ໝາກທີ່ວ່າມັນຈະເປັນຕາເອົາແບບນີ້ ມັນຕ້ອງແມ່ນໝາກນາວທີ່ວ່າໝາກເຫຼື້ອມໜ້ອຍໜຶ່ງເນາະ ແລ້ວກະໝາກໃຫຍ່ແດ່ໜ້ອຍໜຶ່ງ. ໝາກແບບນີ້ກໍພໍໄດ້ແລ້ວເນາະ ໝາກແບບນີ້ກໍໄດ້ລະ. ເອົາຕາມມາເນາະ ມາເບິ່ງນຳກັນເນາະວ່າສວນໝາກນາວນີ້ມັນເປັນແນວໃດ. ມັນຫຼາກຫຼາຍເນາະ ຫຼາຍອີ່ຫຼີເນາະພີ່ນ້ອງເນາະ. ຫຼາຍ ຕອນນີ້ກະ ໂຕນີ້ກະເປັນຕາເອົາເບິດເນາະ ມັນໃຫຍ່ ແລ້ວກະໝາກເຫຼື້ອມໝາກໃຫຍ່ນີ້ເນາະ. ບໍ່ມີສານເຄມີເນາະ ຖືວ່າທຳມະຊາດອີ່ຫຼີ. ເຈົ້າ ອັນນີ້ກໍແມ່ນຕົ້ນໝາກກ້ຽງເນາະ ໝາກກ້ຽງທີ່ວ່າທຳມະຊາດເນາະ ບໍ່ໄດ້ມີສານເຄມີຫຍັງຕົກຄ້າງເນາະ ຫຼືວ່າບໍ່ໄດ້ໃສ່ປຸຍຊິເນາະ ໂດຍເນາະ ໝາກກ້ຽງທຳມະຊາດເດີ. ອັນນີ້ມັນກຳລັງບໍ່ແມ່ນ ບໍ່ຮອດລະດູມັນເທື່ອ ແລ້ວກໍເລີຍວ່າມັນບໍ່ທັນໃຫຍ່ເທື່ອ ບໍ່ທັນເປັນຕາກິນເທື່ອເນາະ. ເອົາ ໃນຕອນນີ້ເຮົາກໍຊິໄປສຳພາດນ້ອງສາວມຸກດາວັນເຮົາເນາະ. ເຈົ້າ ເປັນແນວໃດເນາະມື້ນີ້ເນາະ ຮ້ອນບໍ່? ໂອ້ ຮ້ອນແລ້ວກະເມື່ອຍຫຼາຍ. ເມືອງກໍແບບເມືອງທຳມະຊາດເນາະ.